ມາແລ້ວພີ່ນ້ອງເອີຍເນາະ. ໂອ້ ລຸກກຸກກົວມາແລ້ວທາງນີ້ເນາະ. ໂອ້ຍ ສະບາຍດີ ສະບາຍດີ ສະບາຍດີເນາະ. ເອົ້າ ແບ່ງອອກບໍ່? ເອົາ ສອບໃດເລືອກເອົາ. ເຮັດຫຍັງເນາະເຈ້ ເຮັດຫຍັງເນາະນັ້ນ? ປາ ຄືຊິແຊບເນາະ. ເອົາ ສົ່ງນ້ອງສອນວະ. ໃຫ້ເພິ່ນກະສອບໜຶ່ງພີ່ນ້ອງເອີຍ ພໍໄດ້ເມືອໜຶ້ງສູ່ພໍ່ກິນ. ງານເລີຍເດ້ ຕອນນີ້ ສີໃຫ້ຮຽບຮ້ອຍ. ຂອງຂ້ອຍເປັນເຂົ້າເປືອກຢູ່ ຂອງຂ້ອຍ. ໂອ້ ໂອ້ ໂຕນີ້ຈະກິນໂຕນັ້ນຕໍ່. ຄັກແລ້ວນີ້ ຈຸກຈັກ. ຂອບໃຈຫຼາຍ ໆ ໂດຍໆ ຂອບໃຈອ້າຍງາມໆແດ່ ຂອບໃຈເພິ່ນງາມໆແດ່. ໄປເນາະ ເອົາຂຶ້ນລົດ. ຄັກອີ່ຫຼີເນາະ ເທ່ອີ່ຫຼີກະເປົານີ້. ເສື້ອນີ້ກະ ເສື້ອກະເທ່. ເປີດພາບມາກໍພົບພໍ້ກັບທ້ອງຟ້າເຕັມໄປດ້ວຍເມກເຂົາ ພີ່ນ້ອງເອີຍເນາະ. ໂງນສະງູສະເຫງົາ ໂອ້ຍ ພີ່ນ້ອງເອີຍເນາະ. ຕົກມາລະດູນີ້ມີແຕ່ແດດກັບຝົນ ພີ່ນ້ອງເອີຍເນາະ. ຫຼັງສູ່ຟ້າໜ້າສູ່ຝົນ ພີ່ນ້ອງເອີຍ ຊາວໄຮ່ຊາວນາເນາະ. ຫາບກົງຫາບກ້າ ແບກຄັນໄຖລົງໄຮ່ລົງນາພຸ້ນແລ້ວ ອັນນີ້ພີ່ນ້ອງເອີຍ. ເອົ້າ ມື້ນີ້ກະເປັນອີກມື້ໜຶ່ງພີ່ນ້ອງເອີຍເນາະ ທີ່ທາງນ້ອງສອນເພິ່ນຢູ່ທີ່ບ້ານຂອງພວກເຮົາເນາະ ພີ່ນ້ອງເນາະ. ກະມື້ວານນີ້ກະ ໂອ້ຍ ພີ່ນ້ອງເອີຍ ພານ້ອງເພິ່ນໄປດິນໄປທ່ຽວເນາະ ກະຖືວ່າດື່ມດ່ຳແບບສິ່ງທີ່ຍັງບໍ່ເຄີຍພົບເຄີຍພໍ້ເນາະ. ກະ ອໍ ພີ່ນ້ອງເອີຍ ກະຍິນດີ ແລະ ດີໃຈນຳນ້ອງເພິ່ນຫຼາຍໆ ແລ້ວກະຮັກແພງນ້ອງເພິ່ນ ພີ່ນ້ອງເອີຍເນາະ. ກະຄືນ້ອງຄືນຸ່ງນີ້ແຫຼະວ່າຊັ້ນຊະ. ເອົ້າ ມື້ນີ້ເນາະ ເບິດເວລ່ຳເວລາ ບາດທີນີ້ພີ່ນ້ອງເອີຍເນາະ. ງານນີ້ຍ່ອມມີການເລີກລາ ບໍ່ຢາກໄກຈາກກັນ ເວລານັ້ນບັດໃດມາຊະແລ້ວ ພີ່ນ້ອງເອີຍເນາະ. ຊິພານ້ອງເພິ່ນກັບບ້ານມື້ນີ້ພີ່ນ້ອງເອີຍເນາະ. ກະກຳລັງຕຽມເຂົ້າຕຽມຂອງ ແລະ ພໍ້ກັນຢູ່ບ້ານຊະແລ້ວ ບາດນີ້ພີ່ນ້ອງເອີຍເນາະ. ເມື່ອດຳເນີນການເລື່ອງຫ້ອງຄົວຂອງລາວ ອາດຊິເປັນຫ້ອງນອນກະແມ່ນພີ່ນ້ອງເອີຍ ເພາະວ່ານ້ອງເພິ່ນວ່າຊິເອົາລູກເອົາເມຍ ແລ້ວກະຊິພາກັນລົງມານອນຢູ່ເທິງລຸ່ມເນາະ. ກະຈັ່ງໃດກະຕິດຕາມເບິ່ງຊົມນຳກັນອີກຕື່ມເນາະພີ່ນ້ອງ. ກະເປັນຈັ່ງໃດກະດຽວຈັ່ງວ່າກັນເນາະ. ກະມີຂ່າວດີມາເລື້ອຍໆ ພີ່ນ້ອງເອີຍເນາະ. ມື້ນີ້ກະຊິພານ້ອງເພິ່ນແວະຫາອ້າຍເພິ່ນສາກ່ອນເນາະ. ໄດ້ມາຮອດພີ້ແລ້ວກະຢາກໄປຢ້ຽມໄປຢາມຖາມຂ່າວເບິ່ງກັນກ່ອນວ່າຊັ້ນພີ່ນ້ອງເອີຍ ເປັນຈັ່ງໃດເນາະ. ສະບາຍດີຢູ່ບໍ່ວ່າຊັ້ນເນາະ. ເອົ້າ ພີ່ນ້ອງເອີຍ ກ່ອນອື່ນເນາະ ກາບທັກທາຍສະບາຍດີພໍ່ແມ່ພີ່ນ້ອງໝົດສູ່ຄູ່ສູ່ຄົນເນາະ. ເອົ້າ ຂອບບຸນຂອບຄຸນ ຂອບມຸກຂອບໃຈຫຼາຍໆ ສຳລັບໃຫ້ກຽດຕິດຕາມ ແລະ ຮັບຊົມເນາະ ແລ້ວກະຊື່ນຊອບໃນເສື້ອຂອງບ່າວຈັນ ພີ່ນ້ອງເອີຍເນາະ. ກະໃນແບບແຜນເຮັດເອງສ້າງເອງນີ້ແຫຼະພີ່ນ້ອງເອີຍເນາະ ເລືອກສີເອງເນາະ. ກະອາດບໍ່ງາມສົມຄວນ ແຕ່ກະພໍໃຊ້ໄດ້ເນາະ. ຫຼາຍຄູ່ຫຼາຍຄົນກໍເວົ້າຍ້ອງວ່າ ໂອ້ຍ ວ່າຊັ້ນເນາະ ງາມຫຼາຍ ຢາກໄດ້ເດ້ ວ່າຊັ້ນ ພີ່ນ້ອງເອີຍ. ເຮັດມາບໍ່ໄດ້ຫຼາຍເນາະ ເພາະວ່າຕົ້ນທຶນມັນແພງ ພີ່ນ້ອງເອີຍ. ສະເພາະໂຕໜຶ່ງນີ້ກະຕົກເປັນແສນກວ່າແຫຼະເນາະ. ທັງເສື້ອ ທັງລາຍ ທັງເລືອກແບບເລືອກຫຍັງນີ້ແຫຼະ ວ່າຊັ້ນຊະ ພີ່ນ້ອງເອີຍເນາະ. ມັນກະມາແພງຫັ້ນນະ ແລ້ວເຮົາຊິໄປຂາຍ ແລ້ວກະມັນກະ ເຮົາຊິເວົ້າຫຼາຍ ເຮົາເວົ້າແພງ ມັນກະຄືວ່າແພງໂພດເນາະ. ເສື້ອຍືດທຳມະດາ ວ່າຊັ້ນເນາະ 140,000 150,000 ມັນກະຢາກແພງ ວ່າຊັ້ນ ພີ່ນ້ອງເອີຍ. ເອົ້າ ກະຖ້າຜູ້ໃດຢາກໄດ້ກະຊິຢູ່ລາຄາປະມານ 150,000 ເນາະ ແຂນຍາວ 180,000 ພຸ້ນແຫຼະ ພີ່ນ້ອງເອີຍເນາະ. ກະຊິປະມານນີ້ ພີ່ນ້ອງເອີຍເນາະ ຖ້າຜູ້ໃດຢາກໄດ້ກໍໄດ້ເນາະ. ແຕ່ວ່າບ່າວຈັນກໍຍັງສັ່ງມາອີກຢູ່ ເພື່ອພີ່ເພື່ອນ້ອງເນາະ ເພື່ອຜູ້ທີ່ບ່າວຈັນໄປຢ້ຽມໄປຢາມ ແລ້ວກໍຊິແຈກຈ່າຍໃຫ້ພວກເພິ່ນໃສ່ນຳ ພໍໄດ້ເປັນທີ່ລະລຶກຈຶກໃຈກັນເນາະ ພີ່ນ້ອງເນາະ. ເອົາ ໂອເຄ ພີ່ນ້ອງເອີຍ ລໍທາງ ນ້ອງເພິ່ນຂຶ້ນມາກ່ອນ ບາດທີນີ້. ເອົາ ອັນແມ່ ເອີບ ມາແລ້ວພີ່ນ້ອງເອີຍເນາະ. ໂອ້ ລຸກກຸກກົວມາແລ້ວທາງນີ້ເນາະ. ໂອ້ຍ ສະບາຍດີ ສະບາຍດີ ສະບາຍດີເນາະ. ໄດ້ທັງອີເຂົ້າ ໄດ້ທັງເຂົ້າທັງນ້ຳທັງອີ່ຫຍັງເນາະນີ້ພີ່ນ້ອງເອີຍເນາະ. ຂອງຝາກຂອງຕ້ອນນີ້ບໍ່? ໂອ້ ໝາກມ່ວງໝາກມັນເນາະ ຈາກຕົ້ນ ເຂົ້າຈາກນາ ຈາກເລົ້າ ເອົາລົງແດ່ ສີຮຽບຮ້ອຍ ສີຮຽບຮ້ອຍ. ໂທ້ ຂອງອ້າຍບັດຍັງບໍ່ທັນໄດ້ສີຊ້ຳບັກຫຳເອີຍ ບາດນີ້ຊິໄດ້ເອົາເມືອເປັນເຂົ້າປູກນຳເຂົ້າໄຮ່ເຈົ້າເທົ່ານັ້ນແລ້ວ ອັນນີ້ເນາະ. ໂອ້ ໄດ້ກະເປົາໃໝ່ອີກບໍ່ນີ້? ເອົາຊື້ມາໃຫ້. ໃຜເອົາມາໃຫ້ນີ້ ຄືຄັກແນ່ແທ້ນີ້? ບ່າວບຸນ ບໍ່? ບ່າວບຸນຊື້ມາໃຫ້. ໂອ້ ພີ່ນ້ອງເອີຍ ໄດ້ກະເປົາງາມອີກເນາະ. ໄປຊື້ຕອນໃດນີ້? ບໍ່ຮູ້ ລາວວ່າຊື້ແມ່ນ. ແມ່ນລາວຊື້ໄວ້ແຕ່ດົນແລ້ວຊັ້ນນີ້ເນາະ. ໂດຍ. ໄດ້ກະເປົາງາມອີກພີ່ນ້ອງເອີຍ ນ້ອງເພິ່ນເນາະ. ເອົາໄວ້ບໍ່ໄດ້ໃຊ້ແຕ່ດົນລະ. ເຫັນນ້ອງເພິ່ນບໍ່ມີເຄື່ອງເກັບເຂົ້າເກັບຂອງເມືອບ້ານ. ມາແຕ່ເມືອງມາແຕ່ນາ ບໍ່ມີກະເປົາ ແລ້ວກໍເລີຍເອົາກະເປົາ. ເໝາະແລ້ວຊັ້ນໂຕນີ້ເນາະ. ໃສ່ເງິນໃສ່ຄຳແດ່. ມັກຢູ່ບໍ່ແບບນີ້? ມັກ. ສຸດຍອດເນາະ. ໂອ້ ນຸ່ງໄປດິນໄປຫົວ ໃສ່ໄປດິນໄປຫົວ ຄັກແລ້ວນີ້ພີ່ນ້ອງເອີຍເນາະ. ເນາະ ໃຊ້ສາຍເບົາເຄີຍລົງເຄີຍຫຼ້າເດ້. ຈັກເຫັນໂທຫາທາງນ້ອງຕອນເຊົ້ານີ້ມາຢູ່. ຢາກເຫັນແຕ່ກະເປົາ. ອ້າວ ເອົາມາ ມາ ເຫັນແຕ່ກະເປົາພີ່ນ້ອງເອີຍເນາະ. ລອງເບິ່ງດູ ເພື່ອໄປແວະຢ້ຽມອ້າຍຢ້ຽມຫຍັງອີກໄດ໋ນີ້ພີ່ນ້ອງເອີຍ ບໍ່ແມ່ນຊິກັບເລີຍໄດ໋ມື້ນີ້ເນາະ. ເອົາໃຫ້ບ່າວບຸນໂທກໍໄດ້ ເຮົາໄປ ເຂົ້າໄປແບກເອົາ ເຈົ້າຢາກໄດ້ສອບໃດໄປເລືອກເອົາເຂົ້າ. ບ່າວບຸນເອົາໃຫ້ ຂ້ອຍກໍຢາກໃຫ້ຄືກັນແຫຼະພີ່ນ້ອງເອີຍ ແຕ່ວ່າເປັນເຂົ້າເປືອກເດີ ສີບໍ່ທັນ. ໂດຍ. ເນາະ ເຂົ້າເປືອກກໍເອົາເມືອສີເອົາຢູ່ບ້ານເນາະ. ໂດຍ. ພີ່ນ້ອງເອີຍ ແລ້ວກໍຂອບໃຈຫຼາຍໆເດີ ທີ່ອ້າຍມາໃຫ້ເຂົ້າກັບນ້ອງ. ກໍຂອບໃຈຫຼາຍໆ. ໄປພີ່ນ້ອງເອີຍ ໄປແບກເອົາເນາະ ຢູ່ໃນເຮືອນພຸ້ນແຫຼະເນາະ. ແຕ່ວ່າຝົນຊິບໍ່ຮຳຫົວບໍ່ມື້ນີ້ເນາະ? ຝົນຮຳນີ້ກໍແມ່ນແລ້ວແລ້ວນີ້ພີ່ນ້ອງ ເຂົ້າກໍໄດ້ບານກ້າແລ້ວນີ້ເນາະ. ໂດຍ. ໂອ້ ເອົາແບກອອກບໍ່? ເອົາ ສອບໃດເລືອກເອົາ. ເຮັດຫຍັງເນາະເຈ້ ເຮັດຫຍັງເນາະນັ້ນ? ປ້າ ຄືຊິແຊບເນາະ. ເອົາ ສົ່ງນ້ອງສອນວະ. ເປັນຈັ່ງໃດ? ຜັດກະເພົາ ຜັດກະເພົາ. ເພິ່ນກຳລັງຜັດກະເພົາໃຫ້ກິນຢູ່. ແມ່ນບໍ່ ຜັດກະເພົາເນາະ? ໄປ ດຽວຕັກອອກໄປ. ໂດຍ ໂດຍ ມາແບກເອົານ້ອງ ສອບໃດ ມັກສອບໃດເອົາໂລດ. ສອບໃດກໍໄດ້. ນີ້ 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 ນັ້ນ ເອົາ ຂອບໃຈຫຼາຍໆເດີ. ເອົາສອບໃຫຍ່ໂລດນີ້ເນາະ. ແບກເລີຍ. ປຶບ ໂອ້ ພີ່ນ້ອງເອີຍ ເອົາເນາະ ໃຫ້ເພິ່ນກະສອບໜຶ່ງພີ່ນ້ອງເອີຍ ພໍໄດ້ເມືອໜຶ້ງສູ່ພໍ່ກິນ. ມັນຊິບໍ່ປຽກບໍ່ເນາະ? ຝົນຊິບໍ່ຮຳຫົວບໍ່ເນາະ? ຕ້ອງອອກໄປນອກຫາຜ້າເນາະ. ຫາ ຜ້າຄຸມແຫຼະ ຜ້າວັດເອົາເນາະ ເພື່ອ ໄປພຸ້ນຕົກ ຕ້ອງຕົກຢູ່ແລ້ວເບິ່ງ. ແຕ່ເຮົານັ້ນ ຕ້ອງຫາໄພບັດ ຊື້ໄພບັດຈັກສອງສາມແມັດນີ້ແຫຼະ. ພໍໄດ້ຫໍ່ໄວ້ບໍ່ເລີຍ. ຮະ? ຄັນຢູ່ນີ້ຮ້ອນ ຖ້າເຮົາຕົກ ແມ່ນ ຖ້າເຈົ້າຕົກ. ໃຫ້ພຸ້ນເດ້ ເອົາມາ ແບກຂຶ້ນມາພ້ອມກັນໂລດ. ເອົາຄັນ ແມ່ ແມ່ ອັນນີ້ເປັນເຂົ້າສານ ປະມານສອງສອບເນາະ ໄດ້ສ່ຳນີ້ນີ້. ໂອ້ ພີ່ນ້ອງ ໜັກ ໜັກເດີບາດນີ້. ນີ້ ມາ ປຶບ ອ້າວ ເຮີ້ຍ ເອົາກົ້ນມັນ ເອີ ເຮີ້ຍ ບໍ່ຫຼຸດແລ້ວ 50 ໂລ ກວ່າແລ້ວນີ້. ເຂົ້າເປືອກ ເຂົ້າເປືອກໜຶ່ງ ເຂົ້າສານໜຶ່ງ ໜຶ່ງ ສອງ ອັນນີ້ຂອງຝາກຈາກແມ່ຕຸ້ຍເພິ່ນເນາະ. ໂດຍ ຕົວນັ້ນຂອງຝາກຈາກບ່າວຈັນເດີ ຕົວນັ້ນເດີ. ໂດຍ ເອີ ພີ່ນ້ອງເອີຍ ເອົາ ພີ່ນ້ອງເອີຍ ສະບາຍດີ ສະບາຍດີເນາະ. ໂຕ ກິນເຂົ້າແລ້ວບໍ່? ກິນແລ້ວ. ແກງເຫັດເຜາະ ມັນກໍຊິແຕ່ເຊົ້າພຸ້ນເນາະ ມັນກໍຊິຢາກອີກແລ້ວນີ້ ກັບເຂົ້າປຸ້ນ ກໍໄດ້ອີກແລ້ວບາດນີ້. ເນາະ ໂດຍ ມັນກໍ 11 ໂມງແລ້ວ. ລ່ຳລາກັນຄັກແນ່ແລ້ວບໍ່ກັບແມ່ຕຸ້ຍ? ລ່ຳລາແລ້ວ ລ່ຳລາແລ້ວເນາະ. ໂດຍ ຍັງຊິມາຫາລາວໃໝ່ອີກຢູ່ບໍ່? ມາຫາ ຄັນບໍ່ມີວຽກອີ່ຫຍັງ. ຢ້ານຂ້ອຍຍາມຝົນຕົກ ຢ້ານວຽກຫຼາຍ. ວຽກຫຼາຍກໍບໍ່ມາ ມີວຽກກໍຈັ່ງມາ. ເປັນຫຍັງເນາະ ນານມາເທື່ອໜຶ່ງພີ່ນ້ອງເອີຍ. ພຸ້ນແຫຼະ ໂອກາດໜ້າພາໃໝ່ຈັ່ງມາກັນໃໝ່ອີກເນາະ. ໂດຍ ມີແຕ່ພາກັນກັບບ້ານກ່ອນບາດນີ້ພີ່ນ້ອງເອີຍ. ໂດຍ ຫ້ອງຄົງຫ້ອງຄົວກໍຊິແລ້ວແຫຼະ. ໂດຍ ຍັງລໍແຕ່ອຸປະກອນວ່າຊັ້ນພີ່ນ້ອງ. ໂດຍ ເນາະ ມາຮອບນີ້ ຈັກມື້ເກາະມາ? ຮະ? ຈັກມື້ມານີ້? ມາໃສ? ມາບ້ານ ສາມມື້ ສີ່ມື້ນີ້ເມືອໄດ້ ສີ່ ມື້ທີສີ່ເມືອເນາະ. ໂດຍ ພີ່ນ້ອງ ມ່ວນຫຼາຍ ຊົງຜົມກໍໃໝ່. ໂດຍ ແລ້ວກໍເສື້ອຜ້າໜ້າແພໄດ້ຫຼາຍຢ່າງຢູ່ເນາະ. ໂດຍ ໂອ້ ພີ່ນ້ອງເອີຍ ໄປຊະ ເຮົາຫາອັນກິນນ້ຳກິນໃນກ່ອນ. ມ່ວງໝາກມັນ. ສະບາຍດີກ້ອງເລີຍລູກ. ສະບາຍດີລູກ ສະບາຍດີ. ເອີ ສະບາຍດີ. ຂອງຕ້ອນ ຂອງຕ້ອນ ຂອງຝາກເນາະ. ເອີ ເອົານ້ຳໃຫ້ນ້ອງເພິ່ນກ່ອນ. ນ້ອງເອົາ ສະປອນເຊີບໍ່ກິນຫຼາຍຄືຢາອັນກາແຟ. ເອົາ ນັ່ງຖ້າແປັບໜຶ່ງ ດຽວ ໃຈຫຼາຍ ເພິ່ນຍໍເຂົ້າມາສາກ່ອນ. ດຽວກິນເຂົ້າກ່ອນ ຍັງພາກັນເດີນທາງ. ຕ້ອງເຂົ້າຕົ້ມຂະໜົມອີກ. ຂະໜົມຂ້ອຍປະຈຳຢູ່ໃສລະ? ບໍ່ໄດ້ເອົາມາຊ້ຳມື້ນີ້. ໂຕໃໝ່ ເອົາແຕ່ໂຕເກົ່າຫຼາຍ. ເອົາ ຖ້າເວົ້າເຄີຍຫຼ້າເພິ່ນມາກ່ອນເນາະ. ເຄີຍຫຼ້າຍັງລ່ຳລາລູກເມຍຢູ່ທາງນັ້ນກໍໄດ້. ເບິດເວລາ ເວລາພີ່ນ້ອງເອີຍ ມື້ນີ້ເນາະ. ນ້ອງເພິ່ນມາສາມສີ່ມື້ ເວລາເບິດ ເບິດເວລາ ຊິໄດ້ພານ້ອງເພິ່ນກັບພູມລຳເນົາກ່ອນບາດນີ້. ຄິດຮອດບ້ານຮອດເມືອງແລ້ວລາວກໍໄດ້ພີ່ນ້ອງເອີຍເນາະ. ມາຫຼາຍມື້ຫຼາຍກໍຄິດຮອດພໍ່ລາວກໍໄດ້ພີ່ນ້ອງເອີຍເນາະ. ເປັນຫ່ວງພໍ່ ພໍ່ກໍເຖົ້າໆເນາະ. ເບິ່ງເອົາໂຕນີ້ນັ້ນກ່ອນ ຂອງບ່າວຈັນກໍເອົານີ້ໄປແຈກອີກກ່ອນ. ອຶບ ໂທ້ ແຕ່ຮອບກ່ອນພຸ້ນແຫຼະນີ້ ຍັງບໍ່ເບິດຢູ່. ເອົາມີ ປຶບ ໂທ້ ເຂົ້າເຕັມກະສອບ ພີ່ນ້ອງເອີຍ ຮອບນີ້ເນາະ. ກະຖືວ່າຂອງຝາກຂອງຕ້ອນຈາກບ່າວຈັນເນາະ. ຂອບມຸກຂອບໃຈນ້ອງເພິ່ນຫຼາຍໆ ທີ່ມາຊ່ອຍວຽກຊ່ອຍງານ. ໂອ້ ທາງນັ້ນກໍກຳລັງເດີນທາງມາແລ້ວພີ່ນ້ອງເອີຍ. ປາດໂທ້ ຫຍັງອັນນີ້? ໂອ້ ທາງນີ້ກໍກະສອບບັກໃຫຍ່. ໂອ້ ພີ່ນ້ອງເອີຍເນາະ ຄັກແລ້ວອັນນີ້. ອັນນີ້ເປັນ ຂອງຕ້ອນ ຂອງຕ້ອນບໍ່? ຂອງຝາກ ຂອງຝາກ. ໂທ້ ຄົນລະກະສອບ ກະສອບອັນນີ້ພີ່ນ້ອງເອີຍ ຄັກອີ່ຫຼີນີ້. ເປັນເຂົ້າສານເລີຍເດ້ໂຕນີ້ ສີໃຫ້ຮຽບຮ້ອຍ. ຂອງຂ້ອຍເປັນເຂົ້າເປືອກຢູ່ ຂອງຂ້ອຍ. ໂອ້ ໂອ້ ໂຕນີ້ຈະກິນໂຕນັ້ນຕໍ່. ຄັກແລ້ວນີ້ ຮູ້ຈັກ ຂອບໃຈຫຼາຍ ໆ. ຂອບໃຈອ້າຍງາມໆແດ່ ຂອບໃຈເພິ່ນງາມໆແດ່. ໂດຍ. ໃຈ. ໂດຍ ໂດຍ ໂດຍເນາະ ສະບາຍດີປ້າລຸງນຳເນາະ. ອໍ ໄດ້ເຂົ້າສາມກະສອບບັກໃຫຍ່ພີ່ນ້ອງເອີຍ. ອັນນີ້ເປັນ ບໍ່ແມ່ນຂອງບ່າວເພິ່ງຜູ້ດຽວ. ທາງປາເຕີເພິ່ນວ່າສີເຂົ້າໃຫ້ນ້ອງແດ່ເດີເພິ່ນວ່າ. ໂດຍ ພໍດີເອົາໄປເຂົ້າເປືອກຄົນລະກະສອບ. ໃສ່ກັນ ໃສ່ກັນ ພໍດີໄດ້ມາສ່ຳນີ້. ໂດຍ ຂອບໃຈ ປາເຕີ ປາເຕີເນາະ ເຮືອນທີ່ໄປກິນຕົ້ມໄກ່ມື້ນັ້ນແຫຼະ. ໂດຍ. ໂອ້ ກະເປົາໃໝ່ງາມແທ້. ໂດຍ. ໄດ້ກະເປົາບ່າວບຸນເພິ່ນເອົາໃຫ້ເນາະ ຢ່າງງາມເລີຍພີ່ນ້ອງ ຢ່າງເທ່ໂລດເນາະ ອັນນີ້ເນາະ. ໂດຍ. ສົ່ງເສື້ອຜ້າເດ້ ອັນເກັບມາເບິດແລ້ວບໍ່? ເອົາເບິດແລ້ວບໍ່? ບໍ່ລືມບໍ່? ເສື້ອຜ້າຢູ່ໃນ ຢູ່ຫຍັງນະ? ຄົບໝົດແລ້ວ. ພີ່ນ້ອງເອີຍເນາະ ເອົາ ປ້າໂຕ ຫາຊິເຫັນ ອາດຊິໄດ້ເຫັນເສື້ອສີແດງນີ້ເດີ ຂຶ້ນໄປບຸກຢູ່ແຖວເໜືອຮອບນີ້ພີ່ນ້ອງເອີຍ. ເສື້ອແດງໄປແພງລິດຢູ່ເຊໂປນພີ່ນ້ອງເອີຍ ຮອບນີ້ເນາະ. ປ້າໂຕ ຄັກໆໆ ເອົາ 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 ບໍ່ໄດ້ຊັກແຕ່ມື້ວານນີ້ ບໍ່ໄດ້ລົງ. ບໍ່ຊັກກະຢ່າມັນ ເສື້ອໂຕນີ້ມັນບໍ່ຊັກກະໄໝ້ໄດ໋. ເຮັດແບບສູດພິເສດເນາະ. ເຮັດເພື່ອຄົນຂີ້ຄ້ານ ເຮັດເພື່ອຄົນຂີ້ຄ້ານ ນັ້ນວ່າຊັກ ຊັກກໍງ່າຍ ເຮົາຊັກແປັບດຽວມັນກໍແຫ້ງ. ແຫ້ງ ເສື້ອແບບ ຕ້ອງແບບຜຶ່ງຊິລົມໄປກໍແຫ້ງໄດ້. ຜ້າເຢັນພີ່ນ້ອງເອີຍ ຜ້າແບບລື່ນໆ ໃສ່ເຢັນໆເນາະ. ບໍ່ໜຽວ ບໍ່ຕິດຜິວເລີຍເວລາເຫື່ອອອກ. ກຳລັງມາອີກຢູ່ຫຼາຍສີ ສີຊົມພູ ສີນ້ຳເງິນເນາະ. ໂອ້ ສີນ້ຳເງິນເດີ ຈອງເດີ. ສີນ້ຳເງິນງາມໆໂລດ ແจ๋ວໆ ພີ່ນ້ອງເອີຍເນາະ M L XL ຄືເກົ່າ. ໂດຍ. ເນາະ ຖ້າຜູ້ໃດຢາກໄດ້ກໍຄອມເມັນມາເດີພີ່ນ້ອງເດີເນາະ. ດຽວຊິເອົາໄປໂພສໄວ້ຢູ່ແຖວຂົວອູ່ ຂົວອູ່ຢູ່ເຊໂປນເນາະ. ຜູ້ໃດເປັນ FC ຖ້າຕິດຕາມ ຊິໜິບໄວ້ແຖວໆນັ້ນແຫຼະ ຖ້າມາລັກເອົາກໍແລ້ວກັນ. ໂດຍ ເຊໂປນເນາະ. ບໍ່ແພ້ບ່າວສອນຊ້ຳຈັກຫຼໍ. ໂອ້ ໄປເອົາກ່ອນແຫຼະ. ໂອ້ ຕາຍຄັກແລ້ວນີ້ເນາະ. ຂ້ອຍໄປເອົາກ່ອນແຫຼະ. ດຽວຊິເຮັດຄລິບໃຫ້ເບິ່ງໝົດແລ້ວເນາະ. ໂດຍ ຊິຝາກໄວ້ຈັກໂຕສອງໂຕຢູ່ໃນຫັ້ນ ໜິບໄວ້. ໂດຍ. ຖ້າໃຜຕິດຕາມເພຈບ່າວຈັນ ຫຼືວ່າຊ່ອງຂອງບ່າວຈັນ ອາດຊິໄດ້ເຫັນ. ໂດຍ. ເສື້ອຟຣີໜິບໄວ້ຢູ່ແຖວນັ້ນແຫຼະພີ່ນ້ອງເອີຍເນາະ. ຜູ້ໃດເປັນ FC ໃຜມາຮອດກ່ອນແມ່ນໄດ້. ໂດຍ. ຢ້ານຜູ້ນີ້ແຫຼະ ຂ້ອຍເບິ່ງຄັກແລ້ວນີ້ພີ່ນ້ອງເອີຍເນາະ. ແລ່ນກ່ອນແລ້ວ. ໄປ ມາສະໜັບສະໜູນຮ້ານຄ້າຄືເກົ່າ. ໂດຍ. ໂອ້ຍ ແລ້ວກັນ. ທາງບ່າວເພິ່ງມີຫຍັງຮອບນີ້ ປັດຈິດປັດໄຈ ພໍໄດ້ຝາກຂຶ້ນຕ້ອນພີ່ຕ້ອນນ້ອງຢູ່ພຸ້ນຢູ່ບໍ່? ຮອບນີ້ມິດຈີລີ ຮອບນີ້ ມິດຈີລີ ເນາະ ເງິນສົດກໍບໍ່ມີ. ເອົານະ ນັ່ງປິ່ນໜ້າມາພີ່ນ້ອງ ນັ່ງ ນັ່ງ ໂອເຄ. ນີ້ເດ້ ຝາກຕ້ອນພີ່ນ້ອງທາງເຊໂປນຮອບນີ້ກ່ອນກໍໄດ້ເນາະ. ໝົດເວລາ ເວລາພີ່ນ້ອງເອີຍເນາະ ນ້ອງເພິ່ນມາຊ່ອຍວຽກຊ່ອຍງານສີ່ມື້ ກໍຊິໄດ້ລ່ຳລາກັນຈາກກັນກ່ອນຮອບນີ້ເນາະ. ມາຮອບໜ້າອາດຈະບໍ່ເຫັນນ້ອງເພິ່ນເນາະ ແຕ່ວ່າພຸ້ນແຫຼະ ໃຫ້ເພິ່ນເບິ່ງຮົ້ວເບິ່ງສວນ ເບິ່ງໄຮ່ເບິ່ງນາລາວແຫຼະພີ່ນ້ອງເອີຍເນາະ. ລາວກໍເອົາຂຶ້ນໄປ ເອົາເຂົ້າທາງໃນໂລດເດີ ມັນຮ້ອນເສື້ອຜ້າ. ຢ່າລືມ ໄດ້ຖົງເສື້ອຖົງແພລາວບໍ່? ເອົາ ພີ່ນ້ອງເອີຍ ປ້າ ລົດຈົນຍຸກລໍ້ຮອບນີ້ເນາະ. ເງິງ ຈົນລົດຈົນເງິງ. ອັນນີ້ນຳນ້ອງ ກ່ອງຂອງຝາກຈາກຝັ່ງໄທ. ໂດຍ. ເອົາມາ ກ່ອງປິດສະໜາ. ກ່ອງ ໂອ້ ລາວກໍຈັກເດ້ພີ່ນ້ອງ. ວາງເດີ ເປີດເດີ. ນີ້ ໄປ ເນາະ ເອົາຂຶ້ນລົດ. ຄັກເລີຍເນາະ ເທ່ດີກະເປົານີ້. ເສື້ອນີ້ກໍ ເສື້ອກໍເທ່ ເສື້ອນີ້ກໍເທ່ເນາະ ເສື້ອນີ້ເນາະ. ໂດຍ. ກະເປົານີ້ກໍເທ່ ວ່າຄົນນີ້ບໍ່ປານໃດ. ຄົນນີ້ແຫຼະຂີ້ຮ້າຍກວ່າ. ມັນກໍຢູ່ນຳໄມ້ແຂນເດ້ພີ່ນ້ອງເອີຍ ໃສ່ຫຍັງກໍໄດ້. ຊັກຄັບ ເດ້ ຈະອອກຈາກທີມເລີຍເນາະ. ບໍ່ ແນ່ຂອງເພິ່ນບໍ່ໄດ້ຊັກກໍຍັງບໍ່ໄດ້ຫຍັງເນາະ ຍັງໃສ່ໄດ້. ແບບນຳກັນອູ້ບໍ່ໄດ້ນີ້ເນາະ. ໃສ່ເບິດມື້ວານນີ້. ປຽກເພິ່ນຕົກ. ຕ້ອງຊັກມັນ ໃສ່ໂລດ. ເມືອຮອດເຮືອນຊັກ. ໂອ້ ໄປຊັກເທື່ອໜຶ່ງແລ້ວ ສີດນ້ຳຫອມແລ້ວ ໄຖນາ. ສີດ ໄຖນາ ສີດນ້ຳອົບນ້ຳຫອມໃຫ້ເພິ່ນແດ່. ໂອເຄ ໂອເຄ ຂ້ອຍເຫັນນ້ຳຫອມແລ້ວ ຂ້ອຍໃສ່ເສື້ອກ່ອນ. ນ້ຳບິນ ເອົາມາ ຂ້ອຍຊິໃສ່ນຳ ຂ້ອຍຢາກຊິຫອມຄືກັນ ວ່າມັນຈະເປັນລົດຊາດແບບຫອມແນວໃດ. ເອົາ ອ້າຍຊິເອົາໃຫ້ເຈົ້າເລີຍຕົວນີ້. ໂດຍ. ອັນນີ້ກໍລຸງມອບໃຫ້ຂ້ອຍຄືກັນ ແຕ່ວ່າຂ້ອຍຊິໃຫ້ລາວເລີຍ. ສົ່ງຕໍ່ ສົ່ງຕໍ່. ໂອ້ ສີດຫຼາຍມັນຂິວເດ້. ເອົາ ບໍ່ຕ້ອງສີດຫຼາຍປານໃດ. ເອົາ ເສື້ອກ່ອນເນາະ ຂ້ອຍຈະນອນຊິແລ້ວກໍຄຣີມ. ເອົາ ໄປໃສແລ້ວ? ຜູ້ສີດເນາະ ມັນກະເດັນອອກບໍ່? ມື້ແລງຈັ່ງຊັກໄວ້ຢູ່ຫ້ອງພັກ. ຊັກຕາກໄວ້ ເພິ່ງໄວ້ຊື່ກະແຫ້ງນະ ເສື້ອຊັກງ່າຍ ແຫ້ງງ່າຍ. ແຫ້ງງ່າຍຢູ່. ເສື້ອກ່ອນເດີ. ເນາະ ໄປ ເອົາ ໂອເຄ ບາດນີ້ພີ່ນ້ອງເອີຍເນາະ ມີແຕ່ໃຫ້ແມ່ນ້ອງເຊີເພິ່ນສົ່ງລ່ຳລານ້ອງສອນກ່ອນ. ປາໂທ້ ໄດ້ອີຫຍັງອັນນີ້ ມາລ້ຽງສົ່ງເພິ່ນນີ້. ອັນນີ້ຂອງເຊີນີ້ ກິນກັບພີ່ນະ. ສະບາຍດີພໍ່ຈັນ. ລູກສາວ. ສະບາຍດີ. ສະບາຍດີ. ເອົາ ຈັກແມ່ນຫຍັງກິນ ພີ່ນ້ອງເອີຍເນາະ. ແກ້ວນະ ໄດ້ເອົາອີກໄດ້ຫຍັງ. ມາ ມາ ມາ. ເອົາຖ້ວຍໄປເດີ. ປາ ເປັນຕາແຊບເນາະ. ມານັ່ງກິນເຂົ້ານຳເອື້ອຍເຈົ້າກ່ອນຈັ່ງເມືອ. ແຊບບໍ່? ແຊບບໍ່ເອື້ອຍ? ແຊບບໍ່ເຈ້? ເຈ້ຫຍັງກໍລືມແລ້ວ. ເຈ້ລັດ. ເຈ້ລັດ. ພຸ້ນ ນັ່ງທາງນັ້ນ ນັ່ງທາງນັ້ນ. ຫຍອກເດີ ຫຍອກເດີ. ເຂົ້າຕົ້ມຂະໜົມເພິ່ນກໍ ໂອ້ ເໝົາດີເດ້ນີ້. ໂອ້ ເໝົານີ້. ຫຼາຍເນາະ ເໝົາມື້ນີ້. ເອົາ ພານ້ອງເພິ່ນກິນເຂົ້າກິນນ້ຳກ່ອນ ຈັ່ງຊິໄດ້ພານ້ອງເພິ່ນກັບກ່ອນມື້ນີ້ພີ່ນ້ອງເອີຍເນາະ. ກ່ອນຊິກັບກໍຊິໄດ້ແວະໄປຢ້ຽມໄປຢາມອ້າຍເພິ່ນກ່ອນ ຈັ່ງຊິກັບບ້ານກໍໄດ້ເນາະ. ໄປຢ້ຽມໄປຕ້ອນ ໄປຝາກຂະໜົມຕົ້ມຂະໜົມ ໄປຝາກໄປຕ້ອນລາວກ່ອນພີ່ນ້ອງເອີຍ. ເອົາ ຊັ້ນເນາະ ຄລິບນີ້ລາກ່ອນຊະພີ່ນ້ອງເອີຍ. ໂດຍ. ຕຽມໂຕກ່ອນ ຂ້ອຍກໍໄດ້ຕຽມລ່ຳລາກ່ອນເນາະ ລູກເຕົ້າກ່ອນ. ໄປ ໄປ ພີ່ນ້ອງເອີຍ ເດີນທາງກ່ອນເດີ ບາດທີນີ້ເນາະ ພີ່ນ້ອງເນາະ. ເຈີກັນໃໝ່ຄລິບໜ້າ ຄລິບນີ້ສະບາຍດີ.